ນີ້ ມັນບໍ່ເຕັມເຮືອນີ້. ເປັນໝາກຫຼາຍຂະໜາດໃດປີກາຍ. ເພິ່ນອ້າຍຄູນພີ່ນ້ອງເອີຍ. ໂອ້ ກົ້ນລະກະທ່ອມເນາະ ແມ່ນແນວໃດບໍ່ຫື? ເພິ່ນເຂົ້າໃຈແລ້ວອ້າຍຄູນເນາະ. ນີ້ ບໍ່ ອັນເມຍນີ້ບອກເລີກມື້ເຊົ້າແລ້ວເນາະ. ເລີກແລ້ວ. ເພາະວ່າສັ່ງເລີກ. ເພິ່ນສັ່ງເລີກແລ້ວພີ່ນ້ອງເອີຍ. ຢາກໄດ້ໄມ້ກໍເອົາໄປຂາຍເບິດຊະ. ໄມ້ຫ້ອມໄມ້ເຮືອນກໍຊິຂາຍໝົດລະ. ກໍຊິໄດ້ມາຢູ່ນຳແຕ່ເຮົານີ້ແຫຼະຕໍ່ໄປນະພີ່ນ້ອງເອີຍ. ຢູ່ເບິ່ງລູກເພິ່ນ ລູກເພິ່ນໄປໃສບໍ່ມາປານນີ້ເປັນມື້ແລ້ວ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດຕໍ່ມາພີ່ນ້ອງເອີຍເນາະ. ຖືວ່າຫຼັງຈາກທີ່ພວກເຮົາໄດ້ມັດເນາະ ມັດຂ້າວເປັນທີ່ຮຽບຮ້ອຍເນາະ ກໍຖືວ່າຜ່ານຫຼາຍຂັ້ນຕອນພີ່ນ້ອງ. ຕໍ່ໄປເຮົາກໍຈະໄດ້ຖົມ ຖົມແລ້ວກໍເອົາເມັດໃສ່ ໃສ່ຕາມທີ່ ອັນນີ້ອີ່ພໍ່ເພິ່ນເອົາປຸ໋ຍໃສ່ແລ້ວເນາະ. ນີ້ພີ່ນ້ອງເອີຍ ອີ່ພໍ່ເພິ່ນເອົາປຸ໋ຍໃສ່ເປັນທີ່ຮຽບຮ້ອຍ ເຮົາກໍຖົມ ຖົມແລ້ວ ເອົາສຽມເດ້ອ້າຍ ເອົາແມ່ ອ້າຍຄູນເອົາຕົວນີ້ໃສ່ໄວ້ ຂວດໆໃສ່ເລີຍ. ເຮົາເອົາຕີນແລ້ວມັນອັນນັ້ນ ເຮົາເອົາຕີນແລ້ວມັນບໍ່ງາມ. ນີ້ ມັນບໍ່ເຕັມເຮືອນີ້. ຖົມແລ້ວກໍເອົາເມັດລົງເລີຍພີ່ນ້ອງ ບາດນີ້ເນາະ. ນີ້ ກໍປຸ໋ຍ ເອົາຮອງພື້ນລະພີ່ນ້ອງເອີຍ. ສາມມື້ນີ້ ສາມມື້ປ່ອງເລີຍບໍ່ພໍ່ນີ້ນະ? ສາມມື້ແຕກເນາະ. ສ່ຳກັບມາປູກນຳກັນເດ້ພີ່ນ້ອງເອີຍເນາະ. ປູກນຳກັນເລີຍພີ່ນ້ອງເອີຍ ນີ້. ໂອ້ ຈັບເບິ່ງດຽວເຈັບແຂນພີ່ນ້ອງເອີຍ. ສຳເລັດ. ຄືນນີ້ເຮົາຫ້ອງປຸ໋ຍໝົດແລ້ວພີ່ນ້ອງ ປຸ໋ຍໝາກປຸ໋ຍເລັ່ງເນາະ ອີ່ພໍ່ວິຊາການເພິ່ນຈັດການພີ່ນ້ອງເອີຍ. ຖົມມາເລີຍ. ນ້ອງບໍ່ເອົາຕົວນີ້ສະບາຍດີ ຂຸດໆໆເຂົ້າເລີຍ. ເຫັນໄໝ ເບິ່ງພະ ສຽມ. ໂອ້ ນີ້ບໍ່ໄດ້ລາກອອກເນາະ. ປີກາຍນີ້ກໍໄດ້ກິນຫຼາຍຂະໜາດໃດ ປີກາຍນີ້ໝາກຖົ່ວນີ້. ປີນີ້ໄດ້ຂາຍແລ້ວນີ້ ປີນີ້ຫຼາຍກວ້າງກວ່າເກົ່າອີກປີນີ້. ປີກາຍມີແຕ່ຈັກແຖວພໍ ສີ່ແຖວ ຫ້າແຖວເນາະ. ປີນີ້ນີ້ ໂອ້ໂທ ເປັນໝາກຫຼາຍຂະໜາດໃດປີກາຍ. ເພິ່ນອ້າຍຄູນພີ່ນ້ອງເອີຍ. ແມ່ເພິ່ນເປັນຫ່ວງພີ່ນ້ອງເນາະ. ໂອ້ໂທ. ເອີຍ. ກົ້ນແລ້ວກະຖົມເນາະ ແມ່ນແນວໃດວະ ຫື? ເພິ່ນເຂົ້າໃຈແລ້ວ ອ້າຍຄູນເນາະ ນີ້. ໂອ້ ງາມຂະໜາດລະແບບນີ້ນະ ປຸ໋ຍທຳມະຊາດອີກ. ໂອ້ ຄັກໆ ໂອ້ ໂອ້ ມີພະລັງຂະໜາດເນາະ. ພະລັງຂະໜາດ ອັນນີ້ພະລັງຫຼວງແຫຼະ ອັນນີ້ນະ ຍົກກະໄດ້ ເຄື່ອງກະແຮງ ມືນະຫ້າວ. ປິ່ນໜ້າມາທາງອ້າຍໂອນອກ ປິ່ນໜ້າມາພີ້ ເອີຍ ວ່າເຟືອງແທ້ ຜູ້ສາວໄທຈອງແລ້ວເດ້. ແຕ່ບໍ່ເຫັນໜ້າເທື່ອ ເພິ່ນຄອມເມັນມາ ເພິ່ນຄອມເມັນມາວ່າ ຈອງເດີອ້າຍເຟືອງ ເພິ່ນວ່າຊັ້ນ. ສະແດງບໍ່ ອັນເມຍນີ້ບລັອກເລີກມື້ເຊົ້າແລ້ວເນາະ? ເລີກແລ້ວ. ເພາະວ່າສັ່ງເລີກ ເພິ່ນສັ່ງເລີກແລ້ວພີ່ນ້ອງເອີຍ. ຢາກໄດ້ໄມ້ກໍເອົາໄປຂາຍເບິດຊະ. ໄມ້ຫໍໄມ້ເຮືອນກໍຊິຂາຍໝົດລະ. ກໍຊິໄດ້ມາຢູ່ນຳແຕ່ເຮົານີ້ແຫຼະຕໍ່ໄປນະພີ່ນ້ອງເອີຍ. ຢູ່ເບິ່ງລູກເພິ່ນ ລູກເພິ່ນໄປໃສບໍ່ມາປານນີ້ເປັນມື້ແລ້ວ. ໝາກນາວບໍ່? ຄິວເນີ ລອງເດັດດົມດູບໍ່? ເນີ ໂອ້ ຂີ້ໂຫດເນາະ. ເອົາລູກ ໂຕລູກດິດດົມໂຕໃດບໍ່ ໂຕໄປນີ້? ໂອ້ ແມ່ນ ມັນຢາກເອື້ອຍນະ ມັນຢາກເອື້ອຍໜ້ອຍໜຶ່ງ. ລຽບຮ້ອຍພໍ່. ໂອ້ ໃກ້ມາ ໃກ້ມາ ໃກ້ມາລົ້ມນະ. ພາກັນເຮັດຫຍັງ ຊິວ່າແຫຼະ ພາກັນເຮັດຫຍັງ? ໂອ້ ຝົນຕົກຊະແລ້ວກໍເປື່ອຍຂີ້ດິນນີ້ເນາະ. ສຳເລັດໄປວຽກງານໂຕນີ້ພີ່ນ້ອງເອີຍເນາະ. ມື້ໜ້າໄມ່ຈົກແທ້ ອັນນັ້ນ ເອົາເຮັດນັ້ນນີ້ນະ. ໂຕຫົວເຫຍາະເຮັດປອກປອກປອກ. ລຽບຮ້ອຍພໍ່. ໄປ ໄປໄດ້ ຢູ່ໃສ? ພີ່ນ້ອງເອີຍ ພຸ້ນເນາະ ອັນນີ້ກໍສາບຫ້ອງນ້ຳໃກ້ຈະແລ້ວ ແລ້ວມື້ນີ້ ໂອ້ ປ້າ ໄວຂະໜາດ ບໍ່ຄິດວ່າຊິແລ້ວມື້ນີ້ ແລ້ວເສີຍເນາະ. ມື້ນີ້ໄດ້ມາປູເລີຍຕິພໍ່? ຄິດວ່າຊິບໍ່ທັນ ທັນເສີຍເນາະ. ເກັ່ງໆໆໆ. ຜູ້ໜຶ່ງໄດ້ 3 ຄູນ 3 ນີ້ ຜູ້ໜຶ່ງໄດ້ສອງຟາດ ໄປສອງຟາ ຈານດຽວອະ. ງານເຂົາໄປຮັບຈ້າງມື້ໜຶ່ງແລ້ວເກືອບຕາຍ ເກືອບຕາຍແມ່ນບໍ່? ບໍ່ເຄີຍເຮັດຈ້ະ ເຮັດເອົາ ເຮັດເອົາ ເຮັດ ໂອ້ ສຸດຍອດເນາະ ສີມືນາຍຊ່າງເຮົານີ້. ໄປງານດຽວລຽບຮ້ອຍເລີຍແມ່ນບໍ່? ໂອ້ ຄັກ. ເພິ່ນວ່າເລື່ອນເປັນວັນຈັນ ເພາະວ່າເພິ່ນຄາປະຊຸມວ່າຊັ້ນ ວັນຈັນຫຼືວັນອັງຄານ ເພາະວ່າຈະສອງຄັ້ງໄດ້ກວດນະ ກວດອັນວັນຈັນວັນອັງຄານຫັ້ນ ແລ້ວກະມື້ມາເລີຍຫັ້ນນີ້ ສອງຄັ້ງຂຶ້ນງົບປະມານຫັ້ນນະ ມາສອງຄັ້ງ ຄັ້ງລະ 500,000 ກີບ ນ້ຳມັນລົດ. ພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປພີ່ນ້ອງ ຝົນກໍເລີ່ມຕົກມາແລ້ວ. ອາໂທ ແກ່ນໝາກຖົ່ວພີ່ນ້ອງເອີຍເນາະ ຕອນນີ້ອີ່ພໍ່ເພິ່ນແບ່ງແກ່ນໝາກຖົ່ວໃຫ້. ເອົາຄຸ້ມລະຈັກເມັດພໍ່? ສາມ ຄຸ້ມລະສາມເມັດເນາະພີ່ນ້ອງເນາະ. ໄອ້ຄູນເດ້ ໂຕໃດໄອ້ຄູນ? ສາມອັນເດີ ສ່ຳນີ້ເດີ ບອກເພິ່ນເດີ ໄອ້ຄູນ ບອກເທື່ອໜຶ່ງກໍຮູ້ແລ້ວ. ໃສ່ສາມເດີ ບໍ່ ໃສ່ແຕ່ສາມ. ສາມ ສີ່ບໍ່ໄດ້ໃດ ບໍ່ພໍໃດ ສີ່ມັນຫຼາຍໂພດ. ມັນເດັ່ງ. ເອົາ ຫຍິບໃສ່ ເອົາໂຕນີ້ໃຫ້ລາວບໍ່? ແນ່ ໃສ່ໜຶ່ງ ສອງ ສາມ ນີ້ ນີ້ ໃສ່ສ່ຳນີ້ເດີ ໜຶ່ງ ສອງ ສາມ ນີ້ເດີ ຕໍ່ຄຸ້ມໜຶ່ງເດີ. ນ່າ ນີ້ຊິນີ້ເຮົາ ເອົາ ລອງດູ ເອົາສາມເມັດ ເອົາ ລອງຫຍິບຂຶ້ນມາດູ ສາມເມັດສ່ຳໃດ? ນີ້ ໂອ້ ແມ່ນແທ້ ແມ່ນແທ້ ເກັ່ງ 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 ເກັ່ງ. ໄປ ບັດນີ້ປຸກ ບັດນີ້. ວິດີໂອບໍ່ ລົດຈັກຄັນໜຶ່ງ ລົດຈັກມືສອງຄັນໜຶ່ງ ວ່າໄດເນຍ. ໂອ້ ຄັນບໍ່ດື້ນີ້ ສຸດແລ້ວນີ້ເອົາລົດໃຫ້ຄັນໜຶ່ງ ໂອ້ ຊິມອບໃຫ້ ຊິວ່າເບິ່ງດື້ໂພດ ບໍ່ຜ່ານ ຍຶດຄືນກ່ອນ. ຢ່າເບິ່ງ ໄປຢູ່ແຖວບ້ານແຖວມັນເດີ ຢ່າສູ່ລົງເດີ ລົງສອງລອບ ສອງລອບກໍເປັນອັນ ພໍແຕ່ຖົມກໍໄດ້ຕິພໍ່ ພໍແຕ່ຖົມກໍໄດ້ຕິພໍ່ ນີ້ ບໍ່ ພໍແຕ່ຖົມນະ ຊ່ອງເລິກມັນກໍນັ້ນຂຶ້ນເນາະ ແນ່ ອູ້ ສຸດຍອດ ອ້າຍຄຸນກໍໄດ້ ແນ່ ນັ້ນ ໂອ້ ຄັກ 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 ເອົ້າ ອັນນີ້ມັນ ອັນນີ້ ເອົ້າ ແຖວນີ້ບໍ່ມີໃຜປູກເນາະ ແຖວນີ້ເດີ ບໍ່ທັນປູກເທື່ອ ໂອ້ ເນາະ ຮະ ບໍ່ທັນກັບຄືນມາປູກເອົາ ອັນນີ້ຮູ້ຕິ 3 ເມັດເປັນແນວໃດນະ ເກັ່ງ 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 ແມ່ນແທ້ ໂອ້ ເຄີຍໄລ່ກໍຮູ້ພໍ່ ເຄີຍໄລ່ກໍຮູ້ 3 ເມັດແມ່ນຫຍັງ ນີ້ ນີ້ ໂອ້ ຊິວ່າແຫຼະ ໂອ້ຍ ຂະໜາດຂຽນກໍຍັງເປັນ ຊິວ່າແຫຼະ. ໄອ້ຄູນ ໂຕນີ້ຂ້ອຍເຊີແລ້ວເດີ. ເອົາ ໂອ້ ຢ່າໄປເຊີ ຢ່າເຊີແຖວລັດກັນເດີ. ເປັນແຖວນີ້ນະ. ອ້າວ ອັນນີ້ມັນແຖວ ເຊີໝົດແລ້ວ ເຊີໝົດແລ້ວເນາະ ແລ້ວຍັງແຖວນີ້ໄດ້ເນາະ. ນີ້ມີໄມ້ເຮົາປັກຫັ້ນ ເຮົາເຊີ. ຊິໄມ້ໄວ້ ເຄີຍໄລ່ອັນ ນ້ອງໃສ່ສຸດແລ້ວ ໃສ່ໂຕນີ້ກັບເດີ ແຖວນີ້ບໍ່ໄດ້ໃສ່ຈັກບາດເດີ. ອ້າວ ໄກ່ຢ່າສຸມາແມ່ລູກ ໂຊ. ອັນນີ້ເຮົາເຊີແລ້ວ ເຊີມາຂະໜາດ. ໂອ້ ໄອ້ຄູນນະບໍ່ຢູ່ນຳກັນ ໄອ້ນູນນະເນາະ. ໂອ້ ອັນນີ້ງາມສຸດແລ້ວ ມີຂີ້ດຳໆໃນນີ້ເນາະ. ຂີ້ດຳນີ້. ໂອ້ ງາມສຸດແລ້ວນະນີ້. ຢ່າເບິ່ງກ້ອງໃຫ້ໄດ້ວ່າ ຢ່າ ຮອດນີ້ເນາະ ໄອ້ເຟືອງໃສ່ຮອດນີ້. ແຖວນີ້ຍັງຢູ່. ແຖວນີ້ຍັງໝົດເລີຍເນາະ. ມາ ໃສ່ຕົວນັ້ນພໍແລ້ວເດີບັດນີ້. ອັນນີ້ໃສ່ຮອດນີ້ລະ. ກັບໄປແຖວໃໝ່ບັດນີ້. ບໍ່ ໂຕແຖວທີສອງ ອັນນີ້ໄອ້ເຟືອງຮອດນີ້ລະ. ພີ້ເນາະ ໄອ້ຄູນມາແຖວນີ້ ແຖວນີ້ເລີຍ. ແຖວນີ້ໄປພຸ້ນ. ນ້ອງເອີຍ ເຄີຍໄລ່ໃສ່ຕົວນັ້ນແຖວທີສອງຕໍ່ເນາະ. ໂອ້ ງາມ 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 ງາມ. ໄວໂພດໄລ່ຕາ ເຮັດຄ່ອຍໂດ ມື້ໜຶ່ງກໍໄປບັດມືລະ. ເບິ່ງ ອັນໄອ້ເຟືອງ 3 ເມັດ ເຈົ້າເປັນແນວໃດ ຄ່ອຍເບິ່ງ. ບາງອັນໂຕຍັງງາມ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂຕງາມ ໂຕ ງາມກໍຢ່າ. ໂອ້ ໂອ້ ບໍ່ໄດ້ ມັນຮັບປະກັນໝົດນະນີ້ນະ. ໂອ້ ຕາຍ. ໂຕຕຸ້ຍນີ້ຂ້ອຍເຊີສາມ. ບໍ່ໄດ້. ໂຕນ້ອຍແນວນີ້ເນາະ ຂ້ອຍເຊີສາມ. ຢ່າ ໂຕເຂົາເຮັດໃສ່ກະປ໋ອງຂາຍ ມັນຮັບປະກັນໝົດນະ. ໂອ້ ຫຼາຍອັນບໍ່ ເຈົ້າເຊີສອງນີ້ນະ? ບໍ່ ໂຕນ້ອຍຂ້ອຍເຊີສາມ ຄັນໂຕຕຸ້ຍແນວນີ້ຂ້ອຍເຊີສອງ. ໂອ້ຍ ແລ້ວວັບບັດນີ້ນະເພາະ ສ່ວນຫຼາຍເຊີສອງ. ບໍ່ ຄັນໂຕໃຫຍ່ຂ້ອຍເຊີສອງເພາະ ຄັນໂຕນ້ອຍເຮົາເຊີສາມ. ເອີຍ ຫົວລ້ານລື່ນຄູ່ແລ້ວນີ້ນະ. ນີ້ຄັນຄືຈ່ອຍແນວນີ້ເນາະ ນີ້ຄືຈ່ອຍແນວນີ້ເຮົາເຊີສາມ ໂຕນີ້. ບໍ່ ແບບອັນເຂົາໂຮງງານມັນຮັບປະກັນແລ້ວ ເຂົາຄັດສັນມາແລ້ວ ເຂົາອົບແຫ້ງແລ້ວນະ ນ້ອຍມັນກະມາດຕະຖານ. ບາດນີ້ ໂອ້ ຢ່າເຮັດເລິກແມ່ ເລິກມາມັນຊິອອກກໍ. ໂອ້ ໝົດ ຍັງເຫຼືອ ແລ້ວ. ພັກຜ່ອນ ພັກຜ່ອນບາດນີ້. ມາແລ້ວ ມາແລ້ວ. ໃສ່ລະ ໃສ່ລະ. ນີ້ ເຄີຍແລ້ວກໍຮຽບຮ້ອຍ. ນີ້ໆ ໃສ່ຄຸມຕົວນັ້ນໄດ້ກໍໄດ້ນະ. ເອີຍ ມັກເປີດເສື້ອເວີຍ. ບໍ່ ເຮົາຈະໄປກຸງໜອງປາເຮົາ ໜອງປາໃນດິນງາມ. ປານະບໍ່ໄດ້ຫົດນ້ຳຫົດທ່າມັນ. ແມ່ນ ເບິ່ງສ່ຽມ ພາກັນເບິ່ງດີໆເດີ ໃຫ້ພີ່ນ້ອງໄປເບິ່ງອັນນັ້ນເນາະ ຊິໄປເບິ່ງອັນນັ້ນກ່ອນບັດນີ້ ລົກໄກ່ເຮົາ. ເອ້ ພໍ່ ປະຕູເຮົາໃສ່ໆວ່າພໍ່? ອໍ ເອີ ແມ່ນແຫຼະ ເຂົ້າປະມານແຄ່ນີ້ເນາະ. ໃສ່ປະຕູ ບ່ອນນີ້ຕິປະຕູນະ. ປາດໂທ້ 4 ແມັດພີ່ນ້ອງ ຄວາມສູງ ທໍ່ແຮງພຸ້ນເນາະ. ໂອ້ ໄກ່ນີ້ເຂົ້າໄປແລ້ວ. ເອີຍ ບໍ່ທັນໄດ້ເຂົ້າໄປແລ້ວ. ງາມໆໆ. ໂອ້ ອະລັງການພີ່ນ້ອງເອີຍເນາະ ອະລັງການງານສ້າງພຸ້ນ 4 ແມັດ. ຊິສູງສ່ຳໃດ ຊິມີປີກໃຫຍ່ສ່ຳໃດກໍບໍ່ຂ້າມລະຕິບາດນີ້. ໂອ້ ພີ່ນ້ອງເອີຍ 4 ແມັດເນາະ ຄວາມສູງ. ໂທ້ໆໆ ສຸດຍອດພຸ້ນເນາະ. ໂທ້ໆໆ ງາມເດ້ ງາມເດ້. ໂອ້ ດີໃຈເດ້ແມ່ເອີຍ ຂອບໃຈແມ່ເດີ ຂອບໃຈແມ່. ແມ່ ຄວາມງາມພີ່ນ້ອງເອີຍເນາະ 4 ແມັດ. ໂອ້ ສຸດຍອດເລີຍ. ເພາະທາງພື້ນນີ້ເຮົາກໍຊິໄດ້ເອົາໄມ້ມາຕອກໆໆລົງເນາະ ໃຫ້ມັນແຈບ. ໂອ້ຍ ດີໃຈເດ້ ດີໃຈ ດີໃຈ ບໍ່ມີອັນຊິເວົ້າເລີຍພີ່ນ້ອງເອີຍ. ຖ້າບໍ່ມີອີ່ແມ່ນີ້ກໍຊິບໍ່ມີລາຍການນີ້ເກີດຂຶ້ນ. ໂອ້ ລາຍການລ້ຽງໄກ່ນີ້ນະ ພຸ້ນເນາະ. ໂອ້ ຟືນນີ້ຊິໄດ້ໃຫ້ເຂົາເຈົ້າຂົນໄປອັນນັ້ນເດ້ ຟືນນີ້ໄດ້ເນາະ ຂົນອອກມາ. ນະ ບ້ານນັ້ນກ່ອນ ບ້ານນັ້ນເຮົາຂົນໄປໃສ່ເຮືອນຄົວເຂົາ ໄດ້ດອກ ປະຕູເຮົາກໍຈົ່ງເດ້. ປາດໂທ້ 4 ແມັດຄວາມສູງ ສຸດໄມ້ເລີຍ. ໃຫ້ກວ່າໃຈມອງເນາະ ເຊຍເນາະ. ຖືວ່າຕອນນີ້ກຳລັງເຮັດຫຍັງນີ້ພໍ່? ຢາຍທໍ່ນ້ຳຢົດ. ເອົາ ຢາຍທໍ່ນ້ຳຢົດ ເຮັດລະບົບທໍ່ນ້ຳຢົດ. ເດີພີ່ນ້ອງເນາະ ນີ້ ໂຄງການຂອງຍີ່ປຸ່ນເດ້ນີ້ນະ ຕ້ອງເຮັດທັນສະໄໝ ນັ່ງບີບຣີໂມດແລ້ວກໍນຳລົງ ນັ່ງມວນກໍບີບຣີໂມດແລ້ວ. ໂອ້ ຕາຍແລ້ວ ຢ່າເຮັດໃຫ້ເຮົາເດ້. ງ່າຍທາງນັ້ນເລີຍ ງ່າຍທາງນີ້ ຖືກມັນນະ. ແຖວແຕ່ລະແຖວ ແຕ່ລະແຖວ ແລ້ວກໍຕັດ. ບໍ່ເອົາໂຄ້ງເລີຍ ໂຄ້ງໄປຈັ່ງຊີ້ເລີຍ. ບໍ່ ພໍເອົາໂຄ້ງແລ້ວ ເອົາໂຄ້ງແລ້ວປ່ອຍຫາງດຽວແລ້ວ ແລ້ວເລີຍ. ໂຄ້ງລົບໄປລົບມາ. ອ້າວ ຊິໂຄ້ງລອບໄປລອບມາແລ້ວ ລາວຕັດໄດ້ບໍ່ນີ້? ບໍ່ໄດ້ຕັດເລີຍ ຕໍ່ເຂົ້າບັດຫູ ເຄີຍ ໄປຢູ່ຄົນລະສົ້ນໄປ ມັນຊິຮຸກກັນແຫຼະ. ໄປຊ່ວຍກັນ. ບໍ່ຖືກແລ້ວ ເຄື່ອງມຶງນະ ເຂົ້າຫວ່າງນັ້ນເລີຍແມ່ ເອົາເຂົ້າຫວ່າງເດີ ຫວ່າງນັ້ນແມ່. ບໍ່ ຖືກແລ້ວ ຖືກແລ້ວ ຕົວນັ້ນແຫຼະ ພໍມັນຂັດເດ້ ມັນຂັດຕົວນັ້ນມາ. ນີ້ແຫຼະ ສະຫຼັບໄປສະຫຼັບມາແນວນີ້ແຫຼະ. ເຮົາໃສ່ລະບົບນ້ຳຢົດ ມາ ມາ ຄ່ອຍໆດຶງເດີ ຄ່ອຍດຶງ ຄ່ອຍດຶງ. ມັນອອກສີແດງ ສີອອກ. ບິດໄໝ ບິດຊິມັນບິດ. ມາເລີຍ ມາໃນນີ້ມັນບໍ່ບິດ. ຄ່ອຍໆ ມາອີກຄົນ ນ້ອງນົກ ພໍ່ເອົາໂຕຊີ້ມາເລີຍບໍ່? ຕັດເບິ່ງ ເຮົາແປງລະບົບໃຫ້ມັນຊື່ ໃຫ້ມັນພໍນິ່ງດີໆກ່ອນ. ເຮັດໄປນຳໜຶ່ງບິດເພື່ອປິ່ນລົງລຸ່ມພຸ້ນ ຫົວມັນນະ. ເອົາ ຟ້າວດຶງ ອ້າຍຄຸນ ຢ່າຟ້າວດຶງແຮງນະເວີຍ. ນີ້ໆໆ ເຫັນບໍ່? ໂອ້ຍ ຂຸດແລ້ວ ຂຸດແລ້ວ. ອ້າຍຄຸນມາຢູ່ພີ້ ອ້າຍຄຸນ. ຢູ່ບ່ອນນີ້ແຫຼະ. ມັນບິດ ໄດ້ລະ ໜ້າດຶງແມ່. ບໍ່ ນ້ອງກໍດຶງ. ໂອ້ ຢ່າ ນ້ອງຢູ່ບ່ອນນີ້ດຶງ. ບໍ່ ຢ່າ ນ້ອງຢູ່ທາງນີ້. ໂອ້ ນີ້ ທາງນີ້ ທາງນີ້ ທາງນີ້. ຢຸດ ດຶງໄປເລີຍ ດຶງໄປ ດຶງໄວແລ້ວຄົນ ຄ່ອຍຈະງ່າຍແຫຼະ. ອ້າຍເຟືອງດຶງເຂົ້າກ່ອນ. ຄ່ອຍດຶງເອົາ. ແຊັກ ມັນເປືອງແຊັກເນາະ. ບໍ່ເປືອງບໍ່? ບໍ່ເປືອງ. ກໍກັນ ທຳກັນ. ເຮົາຕໍ່ເຂົ້າບາດດຽວເລີຍ. ເຮົາຕໍ່ເຂົ້າບາດດຽວແລ້ວ ແລ້ວເລີຍໂລດ. ເຮົາບໍ່ໄດ້ຕັດອີກ ເພາະຍົກຕົວຢ່າງ ຕໍ່ໜ້າເຮົາເອົາໄປໃຊ້ອື່ນໆ ມັນກໍບໍ່ໄດ້ຕັດຕື່ມຫັ້ນນະ. ບິດ ພໍປິ່ນ. ບໍ່ ເຮົາກໍສຽບແນວດຽວທາງນັ້ນເອົາ ບໍ່ເນາະ ສຽບໄປຕາມລວມເລີຍ. ອີ່ພໍ່ຈັບນີ້ປິ່ນໄດ້ບໍ່? ຈັບກ່ອນ ປິ່ນ ປິ່ນຄືນ. ເອົາເຮັດຊັບນີ້ມັນເນັ້ນນີ້ ຕັດ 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 ແລ້ວພັບປາຍເບິດ ແບກຊິມານີ້. ຄ່ອຍໄດ້ ຄ່ອຍໄດ້ ຄ່ອຍໄດ້ແມ່ ເນື່ອງໝົດຫັ້ນນະ. ເຂົ້າຕ້ອມ ເຂົ້າຕົວນັ້ນໄດ້ບໍ່? ອ້າຍຄຸນກໍເອົາຂະໜາດເດ້ພີ່ນ້ອງເອີຍ ເຮັດວຽກກັບຄົນຖືກໃຈເດ້ເນາະ ອ້າຍຄຸນເນາະ. ວານນີ້ກຣານບໍ່ ວານນີ້? ບິດເອົາພໍ່ ພໍແລ້ວ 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 ບິດກ່ອນ. ຄັນຮູ້ຈັກວ່າຈັ່ງຊີ້ລະ ໃຫ້ສອງຄົນໜຶ່ງເອົາໄມ້ສອດລະຍ່າງ ຈັບສູ່ສົ້ນນີ້ໄວ້ ຍ່າງອ້ອມໄປຕາມນັ້ນເລີຍ. ເບິ່ງ ຫາເບິ່ງ. ອັນນັ້ນເອົາຕົວເກົ່ານີ້ຕໍ່ ຊຸບໃສ່ກັນ. ອັນກໍເລີຍຫຼາຍທ່ອນນະພໍ່ເນາະ. ເຮົາໄປໃສ່ພຸ້ນໄດ້ເດ້. ເດີ ແປດ ເກົ້າ ມາໄດ້ໂອ້ ມັນແມັດໄດ້ ແຕ່ມັນຊິມາເສຍຢູ່ທາງຕັດໄປນີ້ ນີ້ເສຍຢູ່ນີ້ ເສຍໄປຫັ້ນແມັດປາຍ. ເສຍໄປຫັ້ນ ເສຍໄປຫັ້ນ ຄັນເຮົາເຮັດໄປຊີ້ນີ້ເຫຼືອໄດ້ທໍ່ ຄັນເຮົາຕັດ ຕັດ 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 ເບິ່ງ ແລ້ວກັນມານີ້ ໄປວ່າຫັ້ນເນາະ ເຫຼືອທໍ່ນີ້ ເຫຼືອ. ອ້າຍຄູນໄປພຸ້ນບາດນີ້ ໄປ ອ້າຍຈັບໃຫ້ນີ້ ອ້າຍຈັບໃຫ້ນີ້ ຊ່ວຍກັນຄົນລະທາງ. ໂອ້ ຄັກເດ້ ເຫັນນີ້. ໂອ້ ແລ້ວ ແລ້ວ ຫຼັກຄົມນັ້ນແລ້ວ ບໍ່ເຮັດຈັ່ງຊັ້ນ. ຄ່ອຍໆໆໆ ຄ່ອຍໆເດີ. ໂອ້ ບ່ອນນີ້ບິດ ບິດແປງເອົາເນາະ. ດຽວບັດນັ້ນ ບິດແປງພ້ອມບັດນັ້ນນະ. ຄ່ອຍ ໂອ້ ຢ່າບິດຫຼາຍກໍດອກ ແປງກ່ອນ ເບິ່ງ ເບິ່ງ ມາແປງແຄ່ນີ້ກ່ອນ. ໃບຄູນ ບິດ ໂອ້ ນັ້ນແຫຼະ. ເອົາຕິວຊ່ອງເຈາະແທ້ຫົວຕັ້ງນີ້ເລີຍແຫຼະ. ເດີ ເດີ. ດຶງໃຫ້ລຸ່ມກ່ອນ ອັນນັ້ນເຊບ ດຶງລຸ່ມມັນແຂງກ່ອນພຸ້ນ ຕອນມັນຢູ່ນະ. ຢຸດ ຢ່າເອົາແຂງຫຼາຍເດີ ນ້ຳມັນຊິບໍ່ມາໄດ້ນີ້ນະ. ໄອ້ຄູນ ຍານແດ່ ຍານແດ່. ໂອ້ ໝົດແລ້ວບໍ່? ໄປເລີຍ ໄອ້ຄູນໄປເລີຍ. ເອົ້າ ເກືອບພໍດີເດ້. ຕໍ່ກໍໄດ້ນະ ເພາະເອົາຕົວນັ້ນມາຕໍ່ເລີຍເນາະ. ມັນຍັງສອງ. ຍັງສອງແທ້ເນາະ. ໂຕ ເອົາໂຕນ້ອຍມາໃສ່ ມັນຊິບໍ່ແຫ້ງຄືກັນຕິເນາະພໍ່ເນາະ. ເຮັດຈັ່ງໃດ? ໄລ່ມຶງດູເຟືອງ ໄລ່ທໍ່ໂຕນີ້ຫຍັບໄປອີກ. ພີ່ນ້ອງເອີຍເນາະ ແຕ່ລະກໍບໍ່ພໍ ເຮົາຈະໄດ້ເອົາມາຕື່ມ ເອົາມາຕື່ມກ້ອນໜຶ່ງເນາະ ເອົາມາຕໍ່ຕື່ມ. ຖືວ່າແນວນັ້ນລະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ຫົວສີໄຄເນາະ. ແມ່ນແຫຼະ.